ເພື່ອເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດຄົບຮອບ 36 ປີ ແລະ ວັນສິ່ງແວດລ້ອມໂລກຄົບຮອບ 44 ປີ ແລະ ເພື່ອບັນລຸແຜນຍຸດທະສາດຄາດໝາຍສູ້ຊົນແຕ່ນີ້ຮອດປີ 2020 ໃຫ້ເນື້ອທີ່ປົກຄຸມຂອງປ່າໄມ້ໃນຂອບເຂດທົ່ວປະເທດກວມ 70 ສ່ວນຮ້ອຍ. ໃນຕອນເຊົ້າຂອງວັນທີ 6 ມິຖຸນາ 2016 ນີ້ ທີ່ປ່າປ້ອງກັນບ້ານຜາສະຫງົບ, ພະແນກກະສິກຳ ແລະ ປ່າໄມ້ ຮ່ວມກັບພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງໄຊສົມບູນ ພ້ອມດ້ວຍຫ້ອງການກະສິກຳ ແລະ ປ່າໄມ້, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງອະນຸວົງ ໄດ້ຈັດພິທີປູກຕົ້ນໄມ້ຂຶ້ນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານພົນຕີ ດຣ ທອງລອຍ ສິລິວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງໄຊສົມບູນ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ບັນດາຫົວໜ້າ, ຮອງຫົວໜ້າ ແລະ ພະນັກງານອ້ອມຂ້າງແຂວງ, ນັກທຸລະກິດ, ຊາວໜຸ່ມນັກຮຽນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນເຂົ້າຮ່ວມ 200 ກວ່າຄົນ. ທ່ານ ພິມພາ ນິລະວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງໄຊສົມບູນ ໄດ້ກ່າວຈຸດປະສົງຂອງການປູກຕົ້ນໄມ້ໃນຄັ້ງນີ້ ແມ່ນເພື່ອເປັນການສົ່ງເສີມວຽກງານອະນຸລັກປ່າໄມ້ ແລະ ສິ່ງແວດລ້ອມຢູ່ຂອບເຂດສອງບ້ານເທດສະບານເມືອງອະນຸວົງ ແຂວງໄຊສົມບູນ ໄປຄຽງຄູ່ກັບການປົກປັກຮັກສາ ແລະ ປັບປຸງລະບົບນິເວດວິທະຍາໃຫ້ມີຄວາມອຸດົມສົມບູນ, ພ້ອມທັງໄດ້ຖືເອົາຂະບວນການປູກຕົ້ນໄມ້ໃນຄັ້ງນີ້ ເປັນການປຸກລະດົມຈິດໃຈຂອງປະຊາຊົນບັນດາເຜົ່າ ແລະ ເປັນການປູກຝັງຈິດສຳນຶກໃຫ້ແກ່ຊາວເມືອງອະນຸວົງ ກໍຄືແຂວງໄຊສົມບູນ ໃຫ້ມີຄວາມເປັນເຈົ້າການໃນການປົກປັກຮັກສາຊັບພະຍາກອນປ່າໄມ້. ຂ້າພະເຈົ້າຊື່ ພິມພາ ນິລະວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງໄຊສົມບູນ. ຊັ້ນ ໃນຕໍ່ໜ້ານີ້ກໍຂໍຮຽນເຊີນອົງການຈັດຕັ້ງ ຕະຫຼອດຮອດພະແນກການ ແລະ ກໍພໍ່ແມ່ປະຊາຊົນບັນດາເຜົ່າ ນ້ອງໆນັກຮຽນ ຈົ່ງພ້ອມກັນປູກຕົ້ນໄມ້ເນາະ ໃຫ້ມັນກາຍເປັນປະເພນີຂອງພວກເຮົາ. ຂໍຮຽກຮ້ອງມາຍັງພາກສ່ວນອົງການຈັດຕັ້ງຕ່າງໆ ຕະຫຼອດຮອດນັກທຸລະກິດ ຈົ່ງພ້ອມກັນປົກປັກຮັກສາປ່າໄມ້, ຫຼຸດຜ່ອນການທຳລາຍປ່າໄມ້ນີ້ໃຫ້ນັບມື້ນັບໜ້ອຍລົງເນາະ, ໃຫ້ປ່າໄມ້ໃຫ້ມີຄວາມຍືນຍົງນຳພວກເຮົາຕະຫຼອດໄປ. ໃນວັນທີ່ມີຄວາມໝາຍຄວາມສຳຄັນນີ້, ທ່ານພົນຕີ ດຣ ທອງລອຍ ສິລິວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງໄຊສົມບູນ ໄດ້ໃຫ້ກຽດກ່າວເປີດພິທີ ແລະ ໄດ້ມີຄຳເຫັນ, ຊຶ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງຊັບພະຍາກອນທຳມະຊາດ ຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ທຸກການຈັດຕັ້ງຂອງແຂວງ, ເມືອງ ແລະ ພໍ່ແມ່ປະຊາຊົນຊາວແຂວງໄຊສົມບູນ ຈົ່ງຮັບຮູ້ເຖິງຄວາມສຳຄັນຂອງທຳມະຊາດ ແລະ ຕັ້ງໜ້າເຂົ້າຮ່ວມຢ່າງຫ້າວຫັນຕໍ່ການປະຕິບັດແຜນການຄຸ້ມຄອງປົກປັກຮັກສາ ແລະ ຟື້ນຟູປ່າໃຫ້ຍືນຍົງ ແລະ ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນຄົງ. ເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີຈຳນວນ 3,800 ເບ້ຍ, ປະກອບມີເບ້ຍໄມ້ດູລາຍ, ໄມ້ຫ້ຽນ, ໄມ້ໝາກມື, ໄມ້ສົ້ມຝາດ ແລະ ໄມ້ກໍ່.